ການອະນຸລັກ ແລະ ສືບສານຄຸນຄ່າວັດທະນະທຳໂດຍອາໄສຊຸມຊົນ. ຈາກຜົນກະທົບຂອງປະຫວັດສາດ, ຄຸນຄ່າວັດທະນະທຳອັນເປັນມູນເຊື້ອຫຼາຍປະການຂອງຊົນເຜົ່າກໍ ຢູ່ເຂດຊົນນະບົດຂອງເຂດດານັງ ສາທາລະນະລັດສັງຄົມນິຍົມຫວຽດນາມ ເຄີຍຕົກຢູ່ໃນສະພາບສ່ຽງຕໍ່ການສູນຫາຍ, ແຕ່ດ້ວຍຄວາມທຸ່ມເທຂອງບັນດາສິນລະປິນ ແລະ ການຮ່ວມແຮງຮ່ວມໃຈຂອງຊຸມຊົນຫຼາຍຮູບແບບ, ວັດທະນະທຳອັນເປັນເອກະລັກຂອງຊົນເຜົ່າໄດ້ຮັບການຟື້ນຟູຄືນມາ ເຊັ່ນ ວົງຄ້ອງ, ບົດເພງພື້ນເມືອງ ໄປຈົນເຖິງເຄື່ອງດົນຕີພື້ນບ້ານ, ຊຶ່ງເປັນເອກະລັກວັດທະນະທຳທີ່ສືບສານກັນມາຈາກຫຼາຍຮຸ່ນຄົນ. ເມື່ອເດີນທາງໄປບັນດາໝູ່ບ້ານຊົນເຜົ່າກໍ ຕາແສງ ຈາລຽນ ແຂວງດານັງ ໃນຊ່ວງງານບຸນ ຫຼື ບຸນຂອບໃຈຜົນຜະລິດ, ພາບຂອງໜຸ່ມສາວທີ່ໃສ່ເຄື່ອງນຸ່ງແບບພື້ນເມືອງ ເຂົ້າຮ່ວມພິທີກຳ ແລະ ບັນເລງຄ້ອງ ກາຍເປັນພາບທີ່ຄຸ້ນເຄີຍ, ແຕ່ມີຫຼາຍຄົນທີ່ຍັງບໍ່ຮູ້ວ່າ ເມື່ອຫຼາຍປີກ່ອນ ມໍລະດົກວັດທະນະທຳທີ່ຫຼາກຫຼາຍນີ້ເກືອບສູນຫາຍໄປ. ຕະຫຼອດໄລຍະ 30 ປີຜ່ານມາ, ທ້າວ ເຢືອງລາຍ ສິນລະປິນດີເດັ່ນຄົນໜຶ່ງ ໄດ້ສະຫຼະເວລາ, ແຮງກາຍ ແລະ ທຶນສ່ວນຕົວ ເຂົ້າໃນການເກັບກຳຟື້ນຟູບົດເພງພື້ນເມືອງ, ເຄື່ອງດົນຕີ ແລະ ກິດຈະກຳວັດທະນະທຳພື້ນເມືອງຂອງຊົນເຜົ່າກັບຄືນມາ. ທ້າວ ເຢືອງລາຍ ກ່າວວ່າ ວັດທະນະທຳເປັນສົມບັດຂອງຊົນເຜົ່າເຮົາ, ດັ່ງນັ້ນຕົນເອງຈຶ່ງອອກໄປໂຄສະນາ ແລະ ຊັກຊວນປະຊາຊົນໃຫ້ຮ່ວມກັນອະນຸລັກເອກະລັກຂອງຊົນເຜົ່າຕົນໄວ້. ຈາກຜົນສຳເລັດຂອງການຟື້ນຟູວັດທະນະທຳຊົນເຜົ່າກໍ ຫຼາຍທ້ອງຖິ່ນຢູ່ເຂດຊົນນະບົດແຂວງດານັງ ກໍໄດ້ຂະຫຍາຍຫຼາຍຮູບແບບການອະນຸລັກວັດທະນະທຳ ໂດຍອາໄສຊຸມຊົນໄປສູ່ຊົນເຜົ່າກາຢອງ, ເຊີດັງ ແລະ ເກີຕູ. ບົດເພງຄ້ອງບູຮານ, ເຄື່ອງດົນຕີພື້ນເມືອງ ແລະ ສິລະປະການສະແດງ ກໍໄດ້ຮັບການຟື້ນຟູ ແລະ ຖ່າຍທອດສູ່ຄົນຮຸ່ນໃໝ່. ທ່ານ ຟາມ ເຊີນຈຽວ ຫົວໜ້າພະແນກວັດທະນະທຳຕາແສງ ລາຢາບ ນະຄອນດານັງ ກ່າວວ່າ ພວກຂ້າພະເຈົ້າໄດ້ຈັດຕັ້ງວົງຄ້ອງປະຈຳທຸກໝູ່ບ້ານ, ພ້ອມທັງສະໜັບສະໜູນການສ້າງສະໂມສອນວັດທະນະທຳ ເພື່ອຮ່ວມກັນອະນຸລັກ ແລະ ສືບສານວັດທະນະທຳຄ້ອງໃນຊຸມຊົນ. ທ່ານ ຫວຽນ ແມງຮາ ຫົວໜ້າກົມຊົນເຜົ່າ ແລະ ສາສະໜາ ນະຄອນດານັງ ກ່າວວ່າ ນະຄອນດານັງໃຫ້ຄວາມສຳຄັນສູງຕໍ່ການພັດທະນາວັດທະນະທຳ ແລະ ໄດ້ປະຕິບັດມະຕິເລກທີ 80 ຂອງກົມການເມືອງຢ່າງຈິງຈັງ. ຫຼາຍທ້ອງຖິ່ນໄດ້ນຳເອົາມະຕິດັ່ງກ່າວໄປຂະຫຍາຍກິດຈະກຳຢ່າງເປັນຮູບປະທຳ. ດ້ວຍລະບົບວັດທະນະທຳອັນຫຼາກຫຼາຍ ພ້ອມກັບການລົງທຶນອັນເປັນລະບົບ, ນະຄອນດານັງກຳລັງມຸ່ງສູ່ການເປັນນະຄອນແຫ່ງມໍລະດົກ ແລະ ຄວາມຄິດສ້າງສັນທີ່ເຕັມໄປດ້ວຍເອກະລັກທາງວັດທະນະທຳ, ໂດຍປະຊາຊົນບໍ່ພຽງແຕ່ເປັນເຈົ້າຂອງມໍລະດົກ, ແຕ່ຍັງເປັນຄົນທີ່ສືບສານ ແລະ ຖ່າຍທອດຄຸນຄ່າອັນລ້ຳຄ່ານີ້ໄປສູ່ຄົນຮຸ່ນຫຼັງຕື່ມອີກ.